ຮໂລ ສະບາຍດີ. ມື້ນີ້ຊິມາແຈກສູດເຮັດຊາລາເປົາ. ສູດນີ້ເຮັດງ່າຍໆ. ຂ້ອຍກໍໃຊ້ແປ້ງຢູ່ໜຶ່ງຖົງ. ຂ້ອຍໃຊ້ແປ້ງທີ່ວ່າເພິ່ນປະສົມໃຫ້ລຽບຮ້ອຍລະ. ຂ້ອຍຈະໃຊ້ນ້ຳມັນໝູ ທີ່ວ່າເພິ່ນຂາຍຢູ່ຕະຫຼາດອາເມລິກາເນາະ. ຫຼືວ່າໃຜບໍ່ມີນ້ຳມັນແບບນີ້ກະໃຊ້ນ້ຳມັນພືດເຮົາກະໄດ້ເດີ. ນ້ຳຕານຂ້ອຍຈະໃສ່ຢູ່ບ່ວງປາຍ ແລ້ວກະເກືອປາຍບ່ວງໜ້ອຍໜຶ່ງ. ຜະສົມທຸກຢ່າງໃຫ້ເຂົ້າກັນ. ໃສ່ນ້ຳຕານກະເພື່ອຢາກໃຫ້ແປ້ງເຮົາເວລາກິນນະກະຈະມີລົດຊາດຊິຫວານໆໜ້ອຍໜຶ່ງເນາະ. ຫຼັງຈາກນັ້ນຂ້ອຍກໍຈະມາໃສ່ນົມ ປະມານຈອກໜຶ່ງ. ຂ້ອຍຈະບໍ່ໄດ້ອຸ່ນເດີນົມ, ຂ້ອຍຈະເອົານົມເຢັນເລີຍ. ກະຄ່ອຍຖອກນົມນີ້ໃສ່ ແລ້ວກະຄ່ອຍຊາວແປ້ງໃຫ້ເຂົ້າກັນເນາະ. ກະຢູ່ໃນມືເຮົາຫັ້ນນະ, ກະວ່າແປ້ງອັນຕ້ອງການນ້ຳ ຫຼືວ່ານົມອີກກະຄ່ອຍໆຕື່ມໄປເນາະ, ບໍ່ຟ້າວຕື່ມອັນບາດດຽວເດີ, ຢ້ານແປ້ງເຮົາຫັ້ນອອກມາມັນຈະອັນແຫຼວໂພດຫັ້ນນະ, ຄ່ອຍຊາວໄປ. ເວລາເຮົາຄັ້ນແປ້ງໄປ ເຮົາກໍຈະຮູ້ສຶກໃນມືເນາະວ່າແປ້ງເຮົາຈະຄ່ອຍເຂົ້າກັນລະ. ເຮົາຄັ້ນໄປປະມານ 2 ນາທີນະ, ແປ້ງກໍຈະເລີ່ມເຂົ້າກັນໄດ້ດີເນາະ. ກໍນຽນໄປຈົນແປ້ງມັນນຸ້ມໃນມືພຸ້ນລະ, ແລ້ວກໍພັກໄວ້. ບັດນີ້ ຫາເອົາຝາໝໍ້ ຫຼືວ່າເອົາແນວອັນໃດມາປົກໄວ້ເນາະ, ບໍ່ໃຫ້ແປ້ງເຮົາມັນແຫ້ງ. ເຮົາເຮັດຊາລາເປົານີ້ກະມາກຽມແປ້ງນີ້ລະກ່ອນທີແລກກະໄດ້. ເຮົາປະອັນພັກແປ້ງໄວ້ ແລ້ວເຮົາກະໄປອັນກຽມເຄື່ອງກຽມໄສ້ເຮົາເນາະ. ໄສ້ອັນຂ້ອຍກະຈະໃສ່ອັນຊີ້ນໝູ ແລ້ວກະອັນຫົວຜັກກາດຂາວຫັ້ນນະ, ຂ້ອຍຈະບົດໃສ່ກັນ ແລ້ວກະປຸງທຸກຢ່າງເຂົ້າກັນເນາະ. ຫຼັງຈາກເຮົາປະແປ້ງໄວ້ແລ້ວ ເຮົາກະມາກຽມຊິຫໍ່. ບັດນີ້ແປ້ງເຮົາກະຈະເລີ່ມອີ່ມໂຕເນາະ. ເຮົາກໍຈະມາຕັດແບ່ງ, ຂ້ອຍຈະແບ່ງຢູ່ປະມານ 10 ກ້ອນນີ້ແຫຼະມື້ນີ້. ເຮັດກ້ອນນ້ອຍຫັ້ນນະ, ຄັນເຮັດກ້ອນໃຫຍ່ກໍຈະບໍ່ໄດ້ຮອດ 10 ກ້ອນເນາະ. ຂໍ້ດີຂອງການເອົານ້ຳມັນໝູອັນຂາວໆຫັ້ນມາໃສ່ຫັ້ນ, ແປ້ງເຮົານີ້ຈະບໍ່ຕິດເດ້. ກໍດີໄປອີກຢ່າງຫັ້ນນະ, ເວລາເຮົາມານຽນຊິກະອັນງ່າຍອີກ. ເວລາຫໍ່ນີ້ກະແລ້ວແຕ່ເຮົາມັກເນາະ, ອັນໄສ້ຫັ້ນນະ. ມັກຫຼາຍກະໃສ່ຫຼາຍ, ມັກໜ້ອຍກະໃສ່ໜ້ອຍ, ໃສ່ໄຂ່ໄປນຳ ຈະເພີ່ມຄວາມແຊບຂອງອັນຊາລາເປົາເຮົາ. ເວລາຫໍ່ກະ ເຮົາກະຄ່ອຍໆເຮັດມືເບົາໆເນາະ, ເຮັດຄ່ອຍອັນຕູມແປ້ງຫັ້ນນະຂຶ້ນມາ. ຄັນເຮົາຄັ້ນແປ້ງໄດ້ຫັ້ນ ແປ້ງເຮົາມັນກໍຈະບໍ່ແຫຼວເກີນເນາະ, ເວລາເຮົາມາຫໍ່ມັນກໍຈະງ່າຍ. ແລ້ວກະເຫັນບໍ່ ມັນຈະຕິດກັນໄດ້ດີເລີຍລະ. ເຮົາມັກຢາກໃຫ້ເປັນກີບແບບໃດ ເຮົາກໍແປງເອົາເນາະ, ເຮົາບໍ່ມັກ ເຮົາກໍເຮັດເປັນກ້ອນມົນໆເລີຍຫັ້ນກໍໄດ້. ເອົາຕາມທີ່ເຮົາຖະໜັດເລີຍເນາະ. ວິທີປະສົມແປ້ງຫັ້ນກະ ຄັນຜູ້ໃດຮູ້ຈັກປະສົມແປ້ງ, ສູດຂ້ອຍເຮັດນີ້ ຂ້ອຍເຮັດແບບສຳລັບຄົນທີ່ວ່າມືໃໝ່ຫັດເຮັດເນາະ, ໄປຫາຊື້ເອົາແປ້ງທີ່ວ່າເພິ່ນປະສົມໃຫ້ອັນລຽບຮ້ອຍຫັ້ນນະ, ງ່າຍໄປອີກແບບ. ຢູ່ນຳຕະຫຼາດຮ້ານເອເຊຍຫັ້ນ ມີທຸກຮ້ານເລີຍລະ. ຫໍ່ມື້ນີ້ກະເຮັດອີກສອງແບບ, ແບບໜຶ່ງຫັ້ນບໍ່ໃສ່ໄຂ່ ເພາະວ່າລູກຊາຍຫັ້ນສັ່ງໄວ້ວ່າບໍ່ກິນໄຂ່ເດີວ່າຊັ້ນ. ໂອ້ຍເນາະ, ທີແລກວ່າໄດ້ 10 ອັນກ້ອນວ່າຊັ້ນ, ນັບໄປນັບມາໄດ້ 11 ກ້ອນເດີ. ກະຊິເອົາໄປໜຶ້ງຢູ່ປະມານ 25 ນາທີ. ລືມບອກໄປວ່າໄສ້ອັນໝູທີ່ຂ້ອຍອັນເອື້ອມຫັ້ນ ຂ້ອຍຈະໃສ່ອັນໄສ້ກອກຫວານຫັ້ນໄປນຳເດີ ເພື່ອເພີ່ມຄວາມແຊບຄວາມຫວານຫັ້ນນະ. ເຮົາກໍບໍ່ຕ້ອງໄດ້ປຸງຫຍັງຫຼາຍເນາະ, ເຮົາເຮັດກິນຢູ່ເຮືອນເນາະ, ໄດ້ສ່ຳນີ້ກະ ໂອ້ຍ ຖືວ່າສຸດຍອດລະ. ເຮັດສູ່ລູກສູ່ເຕົ້າກິນ, ພໍ່ບ້ານເພິ່ນກໍເອົາໄປກິນງານນຳເດ້ຫັ້ນ, ເອົາໄປສູ່ໝູກິນນຳອີກ ເພິ່ນວ່າ. ຂ້ອຍກໍຈະປະໄວ້ໃຫ້ເຢັນ ແລ້ວກໍຈະມາຫໍ່ໄວ້ບັດນີ້. ກະນີ້ແມ່ນວິທີຂ້ອຍຫໍ່ເນາະ ເພື່ອໃຫ້ອອກມາເປັນກ້ອນງາມໆຫັ້ນນະ. ເຮົາກໍເອົາລວງໜ້າຫັ້ນລົງໄປ, ເຮົາກໍຄ່ອຍຫໍ່ໃຫ້ເຫັນສົ້ນ, ເວລາເຮົາຈະກິນກໍໄຂງ່າຍ. ໃຜທີ່ມັກວິດີໂອນີ້ ຢ່າລືມກົດໄລ ກົດແຊ ກົດຕິດຕາມໄວ້ໃຫ້ແດ່ເດີ. ເຈີກັນໃໝ່ຄລິບໜ້າ. ບາຍບາຍ.